ສະບາຍດີທ່ານຜູ້ຊົມເບິດທຸກຄົນ. ຕອນນີ້ອຸ່ນໃຈຢູ່ທີ່ເມືອງເງິນ ແຂວງໄຊຍະບູລີ ກະຢູ່ເຂດຊາຍແດນລາວໄທ. ກະຄືປ້າຍຢູ່ທາງໜ້ານີ້ ລ້ຽວຂວາໄປໜ້ອຍດຽວນະ ກະເປັນດ່ານເມືອງເງິນ ດ່ານນ້ຳເງິນ ແລະ ດ່ານຝັ່ງໄທຈະເປັນດ່ານຫ້ວຍກົນເນາະ. ສຳລັບຄລິບນີ້ກໍຕໍ່ຈາກຄລິບກ່ອນໜ້ານີ້ທີ່ອຸ່ນໃຈເດີນທາງມາແຕ່ປາກແບງ ແລ້ວສຳລັບວິດີໂອນີ້ອຸ່ນໃຈຈະພາໄປເບິ່ງບັນຍາກາດ ເດີນທາງອອກຈາກນີ້ໄປຫາເມືອງຫົງສາພີ່ນ້ອງ. ລອງໄປເບິ່ງໄປຊົມບັນຍາກາດນຳກັນ ອອກຈາກນີ້ໄປເມືອງຫົງສາ ວ່າຈະເປັນຈັ່ງໃດ. ສາມແຍກນີ້ກໍຄືແຍກໄປທາງຂວາ ເປັນດ່ານເນາະ ລ້ຽວຊ້າຍໄປ ໄປເມືອງຫົງສາພີ່ນ້ອງ. ໂອເຄ ໄປເບິ່ງບັນຍາກາດນຳກັນ. ອອກຈາກນີ້ໄປຫົງສາກໍມີແຕ່ 37 ກິໂລແມັດ ບໍ່ໄດ້ໄກພີ່ນ້ອງ ແຕ່ວ່າບັນຍາກາດ ວິວທິວທັດທຳມະຊາດຕ່າງໆ ຢູ່ລະຫວ່າງທາງນີ້ງາມແນ່ນອນ. ອຸ່ນໃຈເຄີຍມາເຂດນີ້ຫຼາຍເທື່ອແລ້ວເສັ້ນນີ້ ແຕ່ວ່າມາຊ່ວງລະດູແລ້ງ ບໍ່ແມ່ນຊ່ວງຝົນ ບໍ່ແມ່ນຊ່ວງຂຽວງາມແບບນີ້. ເຂດນີ້ກໍຍັງເປັນເຂດເມືອງເງິນ. ເບິ່ງທ້ອງຟ້າ ມືດມົວ ພີ່ນ້ອງເອີຍ ຄ້າຍໆຄືຝົນຊິມານີ້. ທາງໜ້າພຸ້ນບໍ່ແມ່ນຕົກແລ້ວບໍ່ນີ້? ຢ່າສູ່ຝົນຮ່ຳກັນກໍແລ້ວກັນເນາະພີ່ນ້ອງ. ໄປຮອດຈຸດເຂດພູສູງໆ ເຂດນັ້ນວິວງາມ. ຄັນຖ້າຝົນຕົກນີ້ກໍອາດຈະບໍ່ເຫັນວິວ. ສ່ວນວ່າທາງທີ່ອຸ່ນໃຈເດີນທາງມາແຕ່ປາກແບງມາຫາເມືອງເງິນ ເປັນທາງເລກທີ 2W ກໍມາສຸດຢູ່ສາມແຍກເມືອງເງິນຫັ້ນ. ແລ້ວທາງເສັ້ນນີ້ເປັນເສັ້ນທາງເລກ 4A ນະ. ກະທັງສອງເສັ້ນທາງກໍເປັນເງິນທີ່ວ່າ ເປັນທຶນທີ່ວ່າກູ້ຢືມມາຈາກຝັ່ງໄທສ່ວນໜຶ່ງນະ ມາສ້າງທາງເສັ້ນນີ້ ແລ້ວກະເສັ້ນ 2W. ເລີ່ມອອກຈາກເມືອງເງິນມາແລ້ວກໍຈະເລີ່ມຂຶ້ນໆລົງໆແລ້ວພີ່ນ້ອງ. ຮູ້ສຶກວ່າມາເຂດນີ້ມີປ່າໄມ້ຫຼາຍຂຶ້ນ ປ່າໄມ້ຫຼາຍຂຶ້ນ ແລ້ວທາງກະສະພາບຖະໜົນຫົນທາງຖືວ່າດີຂຶ້ນຫຼາຍ ທຽບໃສ່ເສັ້ນ 2W ເພາະວ່າເສັ້ນນີ້ໃໝ່ກ່ອນ. ເຂດນີ້ຖືວ່າຜ່ານປ່າ ເປັນປ່າສະຫງວນເລີຍແຫຼະ. ສອງຂ້າງທາງຖືວ່າເປັນປ່າໃຫຍ່ ປ່າທຶບ ງຽບສະຫງົບ ບໍ່ມີບ້ານ. ທາງເສັ້ນນີ້ກໍຈະເຫັນວ່າມີລົດຫຼາຍ ມີລົດຫຼາຍຂຶ້ນຕື່ມໜ້ອຍໜຶ່ງ ທຽບໃສ່ທາງຈາກປາກແບງມາເມືອງເງິນ ເພາະວ່າທາງເສັ້ນນີ້ຈະເຊື່ອມໄປຮອດຫົງສາ ແລ້ວຈະມີທາງເຊື່ອມໄປແຂວງໄຊຍະບູລີເນາະ ໄປເມືອງໄຊຍະບູລີ ແລ້ວກະເຊື່ອມໄປເມືອງຫຼວງພະບາງ. ຝົນມາແທ້ໆ ລົງມາຍ່ອຍໆລະຝົນ. ເຂດນີ້ເປັນເຂດປ່າດົງດິບ ເຂດປ່າສະຫງວນ. ຕອນນີ້ເຮົາກໍຂຶ້ນມາສູງພໍສົມຄວນ ແລ້ວກໍກຳລັງລົງ. ຄວາມສູງຢູ່ປະມານ 700 ປາຍ ເກືອບ 800 ແມັດຈາກໜ້ານ້ຳທະເລ. ສະພາບຖະໜົນຖືວ່າດີ ລຽບກິບເລີຍພີ່ນ້ອງ ບໍ່ມີຂຸມ. ຮູ້ສຶກວ່າຝົນນີ້ແຮງຂຶ້ນ ແຮງຂຶ້ນພີ່ນ້ອງ. ຫຼັງຈາກຜ່ານເຂດປ່າດົງດິບມາ ກໍຈະເຫັນຢູ່ທາງໜ້ານີ້ ເຂດຕ່ຳ ຖືວ່າເປັນເຂດກະສິກຳ ແລ້ວຂຶ້ນໄປຈອມພູ ເຂດສູງໆພຸ້ນກໍຍັງເປັນປ່າດົງດິບຢູ່. ທາງເຂດນີ້ກໍກວ້າງສາມເລນ ເປັນທາງສາມເລນ. ລົງໄປເລື້ອຍໆ ບາດນີ້ ໜ້າຈະລົງໄປຈົນຮອດຕີນພູ ແລ້ວກໍຊິຂຶ້ນໃໝ່ລະບາດນັ້ນ ກໍຈະຂຶ້ນໆລົງໆ ຄົດໂຄ້ງໄປຕາມຮ່ອມພູຮ່ອມຜາ. ໄດ້ທາງສ່ຳນີ້ 13 ເໜືອເນາະ ພໍແລ້ວເນາະ ໄດ້ສ່ຳນີ້ເນາະ. ທາງເລກທີ 13 ເໜືອ ໄດ້ສ່ຳນີ້ພໍແລ້ວພີ່ນ້ອງ. ເລີ່ມຂຶ້ນແລ້ວບາດນີ້ ຂຶ້ນຄ່ອຍລະ. ຖ້າເຂດໃດເປັນເຂດທີ່ວ່າຂຶ້ນຄ່ອຍ ແລ້ວກະຄົດໂຄ້ງ ເພິ່ນກໍຈະຂະຫຍາຍອອກເປັນສາມເລນ ແລ້ວຈຸດທີ່ວ່າທາງຊື່ ທາງພຽງ ກໍຈະເປັນສອງເລນ ຄືເຂດນີ້ທີ່ເປັນສາມເລນ ເພື່ອແຊງ ໂດຍສະເພາະມີລົດບັນທຸກໃຫຍ່ຍາວ ສະດວກສະບາຍໃນການແຊງ. ເຂດນີ້ເປັນປ່າທີ່ຮັກສາໄດ້ດີຫຼາຍ ຄືເຫັນຢູ່ທາງໜ້າພຸ້ນ ປ່າໃຫຍ່ປ່າທຶບເລີຍລະ. ຖືວ່າດີຢູ່ເນາະ ແບບນີ້ຮັກສາໄວ້. ປ່ານ້ຳໝອກ. ໝອກຂຶ້ນມາແຕ່ຮ່ອມພູສູງໆ ຈະເປັນເຫວເລິກລົງໄປ ແລ້ວນ້ຳໝອກຂຶ້ນມາພີ່ນ້ອງ. ອາກາດດີໆ ເຢັນຈ້ອຍໆ ຝົນຕົກແບບນີ້ໄດ້ແຮ່ງເຢັນ. ກວ່າຈະໄດ້ທາງແບບນີ້ບໍ່ແມ່ນງ່າຍລະ ເບິ່ງ ປາດໂທ້ ເຈາະຫີນເຈາະຜານີ້ອອກພີ່ນ້ອງ ສູງໆ. ປາດໂທ້ ທາງໜ້າໝອກເຕັມ ບໍ່ເຫັນຫຍັງແລ້ວພີ່ນ້ອງ. ເພາະວ່າຕອນນີ້ຂຶ້ນມາສູງພໍສົມຄວນ ກຳລັງວ່າຊິໄດ້ວິວ ມີໝອກກ່ອນ ຝົນຕົກລົງມາແດ່. ຝົນກໍບໍ່ໄດ້ແຮງ ຕົກລົງມາແບບຍ່ອຍໆ ແຕ່ວ່າທ້ອງຟ້າມືດ. ເຂດນີ້ຄວາມສູງຢູ່ທີ່ປະມານ 900 ແມັດຈາກໜ້ານ້ຳທະເລ. ສັນຍານໂທລະສັບຂາດເລີຍ ຖືວ່າບໍ່ມີສັນຍານໂທລະສັບ. ຫຼັງຈາກຜ່ານປ່າດົງພົງຜາ ປ່າໄມ້ທີ່ວ່າຂຽວງາມ ເປັນປ່າໃຫຍ່ປ່າທຶບ. ຕອນນີ້ເຮົາກໍອອກມາເຂດ ໄລ່ວ່າເປັນເຂດກະສິກຳລະ. ລຽບແຄມທາງນີ້ໄປກໍຈະມີບ້ານເຮືອນປະຊາຊົນອາໄສຢູ່ ແລ້ວກໍມີໄຮ່ນາຮົ້ວສວນລະພີ່ນ້ອງ. ແຕ່ວ່າເຫັນຄວັນຕວດໆຢູ່ທາງໜ້າພຸ້ນ ກໍຄືໂຮງໄຟຟ້າຫົງສາ ກໍໝາຍຄວາມວ່າເຮົາເຂົ້າມາໃກ້ກັບຫົງສາແລ້ວເນາະ ໃກ້ຮອດແລ້ວພີ່ນ້ອງ. ມາຮອດຈຸດນີ້ກໍຈະມີປ້າຍບອກ ໄປເມືອງຫົງສາ ລ້ຽວຂວາໄປໄດ້ເລີຍ. ຖ້າໄປທາງຊ້າຍກໍຄືເຂົ້າໄປທີ່ທາງໂຮງໄຟຟ້າ. ຢູ່ນີ້ກໍຈະເຫັນໂຮງໄຟຟ້າ ຄວັນອອກຕວດໆຢູ່ພີ່ນ້ອງ. ແຕ່ໄປທາງນີ້ກໍໄດ້ເຊັ່ນກັນພີ່ນ້ອງ. ດຽວອຸ່ນໃຈຈະພາໄປທາງນີ້ ເພື່ອໃຫ້ໄດ້ເຫັນໂຮງໄຟຟ້າ ຢູ່ໃກ້ໆໂຮງໄຟຟ້າຕື່ມ. ໂທ້ ຄວັນກຳລັງຂຶ້ນເລີຍ. ຄວັນກໍຈະຂຶ້ນຕະຫຼອດ 24 ຊົ່ວໂມງລະ. ຝົນຕົກໜ້ອຍດຽວໜຶ່ງ ນ້ຳໄຫຼທາງເລີຍ. ຂະໜາດບໍ່ແຮງເດ້ນີ້ ຄັນຝົນຕົກແຮງນີ້ ຢາກວ່ານ້ຳປ່າໄຫຼພ້ອມບາດແຫຼະນີ້. ຕອນນີ້ກໍຫຍັບເຂົ້າມາໃກ້ໂຮງໄຟຟ້າເລື້ອຍໆ ກໍສາມາດເບິ່ງໄດ້ຈາກໄກເລີຍລະ. ວ້າວ ໂຮງໄຟຟ້າຖ່ານຫີນ. ມາຮອດຈຸດນີ້ກໍຄືທາງໜ້າມີແຍກ ລ້ຽວຂວາໄປກໍຄືໄປຜ່ານບ້ານເມືອງຫານ ບ້ານເມືອງຫານ ໄປຊື່ໆກໍເຂົ້າໄປໃນໂຮງໄຟຟ້າ. ເຮົາໜ້າຈະບໍ່ສາມາດເຂົ້າໄປທາງໃນໄດ້. ສະນັ້ນຈະຂີ່ລຽບໆໄປຕາມນີ້. ທາງໜ້ານີ້ໜ້າຈະມີຈຸດທີ່ວ່າສາມາດເຂົ້າໄປໃກ້ພໍສົມຄວນນະ, ແຕ່ວ່າຢູ່ທາງນອກຂອບເຂດໂຮງໄຟຟ້າ. ຫຼັງຈາກນັ້ນກໍຈະໄປຕາມທາງເສັ້ນນີ້ ເພື່ອຈະເຂົ້າໄປໃນຕົວເມືອງຫົງສາ ພີ່ນ້ອງ. ມາຮອດເຂດນີ້ກໍຖືວ່າເຂົ້າມາໃກ້ທີ່ສຸດເລີຍເນາະ ໃກ້ກັບໂຮງໄຟຟ້າເລີຍ. ເຖີ ໃຫຍ່ໂຕພີ່ນ້ອງ. ໃນເມື່ອມີຄວັນແບບນີ້ຕະຫຼອດ ກໍເລີຍວ່າບໍ່ຮູ້ວ່າແມ່ນນ້ຳໝອກ ຫຼືວ່າຄວັນເຂດນີ້. ໂອເຄ ບາດນີ້ກໍຈະຂີ່ຜ່ານໄປຕາມທາງເສັ້ນນີ້ເລີຍ. ໂອເຄ ບາດນີ້ເຂົ້າໄປຕົວເມືອງຫົງສາເລີຍບາດນີ້. ກໍຍັງບໍ່ໄກລະ ອອກນີ້ໄປ ໃກ້ຈະຮອດເຂດໃນເມືອງເຕັມທີ່ແລ້ວພີ່ນ້ອງເອີຍ. ແຕ່ວ່າກ່ອນຈະເຂົ້າເມືອງ ກະມາຫົວສັ່ນຫົວຄອນໜ້ອຍໜຶ່ງເນາະ ທາງເຂດນີ້ເປັນຂຸມເປັນບໍ່ຫຼາຍພໍສົມຄວນ. ເຂດເມືອງຫົງສານີ້ກໍເປັນພູອ້ອມຮອບຕົວເມືອງ ແລ້ວກໍມີທົ່ງນາເນາະ ມີທົ່ງພຽງບາງສ່ວນ ກໍຖືວ່າເປັນສະຖານທີ່ເໝາະສົມທີ່ຕັ້ງເມືອງຂຶ້ນມາແບບນີ້ ມີນ້ຳຫ້ວຍໄຫຼເຂດນີ້. ໂອ້ ຂຸມຍັງບໍ່ໝົດເທື່ອ. ໂອ້ ຂຸມນີ້ເລິກໜ້ອຍໜຶ່ງ. ອຸບ ທາງນີ້ກໍເປັນທາງເສັ້ນດຽວທີ່ວ່າມາຈາກເມືອງເງິນ ແຕ່ວ່າບໍ່ແນ່ໃຈເຂດນີ້ຍ້ອນລົດທ່ຽວຫຼາຍບໍ ມີລົດໜັກທ່ຽວຫຼາຍບໍ ຄືວ່າມຸ່ນແທ້ມຸ່ນວ່າ. ມາຮອດເຂດນີ້ຝົນກໍເລີ່ມເບົາບາງລົງໄດ້ລະ ຝົນຢາກເຊົາລະ. ລ້ຽວໄປຕາມເສັ້ນທາງຫຼັກ ຜ່ານໃຈກາງເມືອງ. ບັນຍາກາດພູຢູ່ທາງໜ້າ ແລ້ວກະມີໝອກຢູ່ເທິງພູ ກະຖືວ່າສວຍງາມ. ຕອນນີ້ເຮົາເຂົ້າມາ ເລີ່ມເຂົ້າເຂດໃນເມືອງລະພີ່ນ້ອງ ເຂດໃນເມືອງຫົງສາ. ດຽວອຸ່ນໃຈຈະຂີ່ຜ່ານເມືອງຫົງສາໄປຈົນສຸດອີກໂຊນຂອງເມືອງເນາະ. ບັນຍາກາດເມືອງຈະເປັນແນວໃດ? ຄ້າຍກັບວ່າງຽບສະຫງົບພີ່ນ້ອງ ທາງກວ້າງ ແລ້ວບໍ່ມີລົດມີຄົນຫຍັງກໍໄດ້ ງຽບສະຫງົບ. ຄວາມຈິງແລ້ວເມືອງນີ້ ຄັນຖ້າບໍ່ມີໂຮງໄຟຟ້າຫົງສາ ແຮ່ງຊິງຽບ ເພາະວ່າຄົນພະນັກງານທີ່ມາເຮັດວຽກຢູ່ໂຮງໄຟຟ້າກໍຫຼາຍຮ້ອຍຫຼາຍພັນຄົນພີ່ນ້ອງ ທີ່ວ່າມາອາໄສຢູ່ເມືອງແຫ່ງນີ້. ຝົນເລີ່ມແຮງມາຕື່ມແລ້ວ. ທາງໜ້າພຸ້ນ ຢູ່ເທິງພູພຸ້ນ ຝົນມາແລ້ວເດ້ຫັ້ນນະ ມາແຮງເຕີບແລ້ວຫັ້ນນະ. ມາເຂດນີ້ກໍໃກ້ໆກັບເຂດຕະຫຼາດ ກໍຖືວ່າເປັນໃຈກາງເມືອງແທ້ໆລະ ເຂດນີ້ນະພີ່ນ້ອງເອີຍ ເມືອງຫົງສາ. ສ່ວນວ່າທາງເສັ້ນນີ້ ທາງເລກທີ 4A ກໍເຊື່ອມຈາກຊາຍແດນລາວໄທຢູ່ເມືອງເງິນ ແລ້ວກໍໄປສິ້ນສຸດຢູ່ທີ່ໄຊຍະບູລີ. ແຕ່ວ່າທາງໃໝ່ທາງດີແບບນີ້ຈະໄປຮອດແຕ່ ມາຮອດແຕ່ເມືອງຫົງສານີ້ເນາະ. ຫຼັງຈາກນັ້ນອອກຈາກເມືອງຫົງສານີ້ໄປຫາໄຊຍະບູລີຈະເປັນທາງເກົ່າ ທາງຍັງບໍ່ໄດ້ປັບປຸງດີຂະໜາດນີ້. ແລ້ວມີອີກທາງໜຶ່ງເຊື່ອມຈາກ 4A ນີ້ເປັນ 4B ອອກຈາກນີ້ໄປຫາ ຫຼວງພະບາງ. ກໍຄືອຸ່ນໃຈຈະເດີນທາງໄປມື້ອື່ນເນາະ, ອອກຈາກນີ້ໄປຫາຫຼວງພະບາງ ໂດຍເສັ້ນທາງເລກທີ 4B. ກໍລອງໄປເບິ່ງ ໄປລຸ້ນເບິ່ງບັນຍາກາດນຳກັນໃນຄລິບຕໍ່ໄປພີ່ນ້ອງ. ມື້ອື່ນອຸ່ນໃຈຈະເດີນທາງໄປຫຼວງພະບາງ ໄລຍະທາງກໍປະມານ 120 ປາຍກິໂລແມັດ ອອກຈາກໃຈກາງເມືອງຫົງສານີ້ໄປ. ແຕ່ວ່າຄັນເອົາອອກຈາກທາງແຍກໄປປະມານ 115 ກິໂລແມັດເນາະ. ກໍປາດຖະໜາຢ່າໃຫ້ຝົນຕົກພີ່ນ້ອງ. ຄັນຖ້າຝົນຕົກນີ້ອາດຈະບໍ່ໄດ້ວິວ ບໍ່ໄດ້ບັນຍາກາດປານໃດ ເພາະວ່າທາງເສັ້ນນັ້ນກໍງາມໆ ທິວທັດທຳມະຊາດ ພູຜາປ່າໄມ້ ສະພາບພື້ນຜິວຖະໜົນກໍຍັງງາມຢູ່ເນາະ. ກະຊິປະມານນີ້ພີ່ນ້ອງ ສຳລັບການເດີນທາງມາຈາກເມືອງເງິນເນາະ ຊາຍແດນລາວໄທ ມາຮອດເມືອງຫົງສາ ໄລຍະທາງບໍ່ໄກເນາະ ມີແຕ່ 37 ກິໂລແມັດ. ຄັນຖ້າມາແທ້ໆກະ 45 ນາທີກະຮອດແລ້ວພີ່ນ້ອງ ທາງດີຢູ່. ແຕ່ວ່າອຸ່ນໃຈມາເມື່ອກີ້ກະຄ່ອຍມາ ມີຝົນຕົກແດ່ ກະຄ່ອຍໆມາ. ໂອເຄ ໂຕເມືອງຫົງສາກະສິ້ນສຸດຢູ່ທາງໜ້ານີ້ພີ່ນ້ອງ. ຈັ່ງໃດກະຄືເກົ່າເນາະ ຂອບໃຈທຸກໆທ່ານ ທຸກໆ FC ທີ່ເຂົ້າມາຕິດຕາມ ແລະ ຮັບຊົມຊ່ອງອຸ່ນໃຈມາໂດຍຕະຫຼອດພີ່ນ້ອງ. ກະຫວັງວ່າຫາກທ່ານໃດເຂົ້າມາແລ້ວ ກະສາມາດເຂົ້າໄປກົດຕິດຕາມ ກົດໄລ ກົດແຊ ເພື່ອເປັນກຳລັງໃຈໃຫ້ອຸ່ນໃຈໄດ້ເຮັດຄລິບຕໍ່ໆໄປພີ່ນ້ອງ. ສຳລັບຄລິບນີ້ກະຊິໄດ້ຂໍລາທ່ານຜູ້ຊົມໄປສ່ຳນີ້ ເຈີກັນໃໝ່ໃນຄລິບຕໍ່ໄປ. ສະບາຍດີ.